ດີ. ມາເດີ ຜູ້ໃດຢາກໄດ້ດິນໄດ້ດອນ. ໂອ້ຍ ເຈົ້າຂອງດິນຈັດສັນ. ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ. ເປີດພາບມາອີກແລ້ວ ສອງໜຸ່ມ ສອງຄົນພີ່ນ້ອງເນາະ ສອງບ່າວສາວມື້ນີ້ ໄປຫາທີມງານພີ່ນ້ອງເນາະ. ເອີຍ ມື້ນີ້ກະຊິ ຄັ້ງແລກແລ້ວນີ້ ຊິໄດ້ເຈີທີມງານລາວໃຕ້ພີ່ນ້ອງເນາະ. ເພິ່ນພັກຢູ່ໃສ ເຊໂນບໍ? ແມ່ນ ເຊົາເພິ່ນພັກຢູ່ເຊໂນຫັ້ນແຫຼະ. ໂດຍ ເພາະວ່າຕອນນີ້ເຮົາກະຕອນບ່າຍໆບໍ ຕອນບ່າຍໆເຮົາກະຊິພາພີ່ນ້ອງໄປເອົາບຸນນຳກັນພີ່ນ້ອງເນາະ. ມາສອງຄົນພີ່ນ້ອງເອີຍ ລູກສາວສອງສາວປະໄວ້ເຮືອນເນາະ ເພາະວ່າໄປແລ້ວມັນຫຍຸ້ງຍາກນະ ກໍເລີຍບໍ່ໄດ້ເອົາໄປນຳ. ເພາະວ່າມັນນັ້ນພີ່ນ້ອງເນາະ ເອົານ້ຳໄປແຕ່ວັດ ໄປໝູ່ວັດ ແລ້ວກໍໄປແຫ່ ເພາະວ່າມັນຕ້ອງໄດ້ແຫ່ ແຫ່ສາມຮອບ ຮອບສະຫວັນນະເຂດບໍ່ໄດ້ແຫ່ ຍ່າງທາງເລີຍ ຍ່າງທາງເລີຍ. ເອີ ບໍ່ໄດ້ແຫ່ໃນວັດ. ໂອ້ ກໍເລີຍວ່າເອົາລູກໄປ ແບບອຸ້ມກໍບໍ່ໄຫວພີ່ນ້ອງເອີຍເນາະ ນ້ຳໜັກ 18 19 ໂລແລ້ວ ແລ້ວມັນແດດນະປະເດັນ. ແມ່ນ ເພາະວ່າສາວທອງ ຊວນສາວທອງກໍບໍ່ໄປພີ່ນ້ອງເອີຍເນາະ ຂີ້ຄ້ານ ຂີ້ຄ້ານບໍ ຫຼືວ່າແນວໃດ ມັນແດດນັ້ນແຫຼະ ຂີ້ຄ້ານ ເພິ່ນຄິດວ່າລູກໄປນຳບໍ່ຈັກ ກໍເລີຍບໍ່ຢາກໄປ. ຄ້ານໄດ້ເດ້ ເມື່ອຍ ດື້ແຮງພີ່ນ້ອງເອີຍເນາະ. ເມື່ອວານນີ້ບໍ ຍວມໜ້າເງິນຫ້ານິ້ວເລີຍຫວາ ແຕ່ມື້ວັນເກີດຢູ່ດີ ເອີຍ ສ້າງໜ້າເງິນຫ້ານິ້ວ ສະຂູດມັນຄືແມວນີ້ ເງິນຕາຍໜ້າ ແຊບເບິດຢູ່. ມີປາຕາຍ ແຕ່ວ່າມາຄ່ຳກະ ເອົາແຫຼະ ປະຕູກໍແມ່ນຕູ້ ປະຕູ ເອົາຖ້າໄວ້ເນາະ. ເພິ່ນທີມງານມາ ຍັງຊິໄດ້ເຂົ້າມາບ້ານມາຫຍັງຢູ່ດອກ. ມາຈັກມື້? ຮະ? ມາຈັກມື້? ຍັງບໍ່ຈັກນະ ແລ້ວແຕ່ວ່າຢາກຕັ້ງໃຈມາບຸນນີ້ແຫຼະ ກໍມາໄດ້ບໍ່ດົນດອກ ສອງສາມມື້ນີ້ແຫຼະ ມີວຽກງານກໍໄດ້. ຟັງເບິ່ງ ປິດບຸນປິດສິນ ສັ້ນໆເນາະ ແປກໆ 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 ເອົາໄວ້ກັນສັ່ນ ເອົາໄວ້ກັນສັ່ນ ເອົາໄວ້ກັນສັ່ນກ່ອນ ຈັ່ງບໍ່ສັ່ນ. ມາຈັກຄົນ ສີ່ຄົນບໍ? ສີ່ຄົນ ແມ່ນທາງໃຕ້ສີ່ ບໍ່ນັບລວມນ້ອງມິກ ນ້ອງມິກ ເອົາອີກຫ້າຄົນເລີຍເນາະ. ນ້ອງມິກໃຕ້ເລີຍ ມິກໃຕ້ຄືກັນ ມາບໍ່ເບິດນະ ບ່າວຕູນກໍຢາກມາຢູ່. ມີແລ້ວກໍບໍ່ເຫັນທ້ອງໃຫຍ່ເທື່ອ ບໍ່ຮູ້ວ່າເປັນທ້ອງຜູ້ຍິງບໍ ທ້ອງນ້ອຍເນາະ ເພິ່ນວ່າຜູ້ຍິງ. ຍາກນຳເມຍ. ຈັກເດືອນເລີຍ? ເຈັດບໍ? 7 ເດືອນ ໃກ້ແລ້ວເນາະ ເຈັດ ແປດ ເກົ້າ ໂອ້ຍ ຂີ້ງໍໄດ໋ພີ່ນ້ອງເອີຍ. ອາຍຸຮອບໜ້າ ບ່າວໂກ ບ່າວຈັນທະພອນ ນັກຮ້ອງເດ້. ເອີ ວັນນີ້ເຮົາຊິໄດ້ເຈີນັກຮ້ອງຊະ. ແລ້ວເຈົ້າເຄີຍຟັງບໍ່ ເພງວ່າ ລາບແລ້ວເດີ ບໍ່ຢາກເຈີກັບຄວາມຜິດຫວັງແຫຼະ. ທີ່ນ້ອງກໍວ່າເຈັບບໍ່? ບໍ່ແມ່ນເດ້. ຄົນລະຄົນບໍ່? ບໍ່ ອັນທີ່ນ້ອງວ່າເຈັບຕ່າງຫາກ. ແຕ່ວ່າເຈົ້າຈະເຄີຍໄດ້ຍິນຜ່ານໆຫູດອກ ເພງລາບແລ້ວເດີ ມັນກະດັງເຕີບໄດ໋ເພງນີ້. ເຊໂນ ເຈັບຕ່າງຫາກເນາະ ບໍ່ປານໃດ. ບໍ່ປານໃດບໍ່? ເວົ້າລາວ ລາວຟັງລາວເສຍໃຈເດ້. ນ້ອງຕາ ເພາະວ່າ ຕັ້ງກ່ອນ. ໄປເດີນທາງບັດນີ້ ຝົນຊິຕົກເນາະ. ຂ່າວ ຂ່າວ 26 30 ພາຍຸເຂົ້າ. ເອົາເພິ່ນແຫ່ກໍປຽກບໍ່ໄດ້ເນາະ. ໄປໃສກໍຍາກພີ່ນ້ອງເອີຍ ທາງກໍໄດ້. ຕົກຊ່ວງເຄິ່ງເດືອນ ບໍ່ໄດ້ອອກມາຂ້າງນອກເລີຍ. ໂອ້ໂຫ ເວີຍ ມືດມາແລ້ວ ຂ້າງໜ້າ. ຊ່ວງບ່າຍ ມັກຕົກຕອນແລງເນາະ ມື້ນັ້ນກະ ເຮີ້ຍ ຢູ່ຊິໂນ ນ້ຳຕົນພຽງພຽງພຽງຜານີ້ ໄປຮອດຕະຫຼາດໃຫຍ່ບໍ່ມີ ກັບມາຮອດຕະຫຼາດແລງອີກ ນ້ຳໄຫຼບໍ່ທັນເດ້. ຄຶ້ມໆ ມາແລ້ວ. ນີ້ວ່າທີ່ລາວມາຮອດຄືລາວຖາມຫານ້ອງສາວນະ. ຄິດວ່າ ລາວຄິດວ່າເຮົາຢູ່ສະຫວັນບໍ່? ແມ່ນ. ບໍ່ຈັກເດ້ວ່າຜູ້ຄົນໃດ. ພໍດີເລີຍ. ເອີ ເລີຍ ນ້ຳພິງ ນ້ຳພິງ ມາພີ້. ເຂົ້າມາ ເຂົ້າມາ. ໄປເລີຍ ໄປເລີຍ ໄປໃສເດ້ ເອ ຈະເອ ມາຖືກແທ້ວັນນີ້. ເອີ ໄປນັ່ງ ໄປນັ່ງ ນັ່ງສະບາຍໄປ. ສະບາຍດີເອເມກ່ອນ ສະບາຍດີເອເມກ່ອນ. ໄດ້ເມກ່ອນ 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 ກໍໄດ້ເມກ່ອນ ກໍໄດ້. ເວນເນີງແລ້ວ ເວນເມກ່ອນ. ສະບາຍດີເດີ ທີມງານລາວໃຕ້ ສະບາຍດີ. ມາເດີ ຜູ້ໃດຢາກໄດ້ດິນໄດ້ດອນ. ໂອ້ຍ ເຈົ້າຂອງດິນຈັກສັກ. ໂອ້ຍ ຕາຍແລ້ວ ໂອ້ຍ ຕາຍແລ້ວ ໜ້ອຍຈັກຕິ. ນັ່ງນີ້ໄດ້. ປີ ຕຶ້ມ ມາຫຍັງນະ? ມາບໍ່ ສະບາຍດີ. ຮະ? ຮະ? ບໍ່ ຜູ້ບ່າວ ບ່າວຄົນເລີຍຖາມ. ນັ່ງ ນັ່ງສະບາຍແລ້ວ. ບໍ່ ຜູ້ນັ້ນມີເມຍ. ເອົາ ນັ່ງສະບາຍ ນັ່ງສະບາຍເລີຍ ນັ່ງນີ້ນະ. ໄປແຫ່ຈ້ະ ແຫ່ຢູ່ບ້ານ. ໄອ້ເງິນບໍ່ໄດ້ມາບໍ່ນະ? ເຂົາ ໄປບໍ່? ນັ່ງຢູ່ແລ້ວລູກ. ເອົາເບຍບໍ່? ແມ່ນ. ເຂົ້າໄປໃສ່ດີ ເທລິຊາມັນມານຳບໍ່? ບໍ່ ບໍ່ໄດ້ມາ ມາລ້າງລົດ. ມາແມ່ ນັ່ງນຳແມ່ ນັ່ງນີ້ ຂຶ້ນນະ. ເອີ ຢູ່ຄົນລະໜ້າຕຽງແລ້ວ ແມ່ນແລ້ວຫວາ? ບໍ່ໄດ້ຮູ້ອອກມາເດ້. ອັນ ມີແຕ່ເອື້ອຍບິວ ນ້ອງເຈນນະຢູ່ນະ ບໍ່ໄດ້ເອົາມານຳ. ແມ່ນລະ ຄິດວ່າອີນັ້ນ ພີ່ນ້ອງລາວໃຕ້ເພິ່ນກໍມາ. ເຈົ້າລະບອກໃຫ້ ໄປເຈີນາງຕິຢູ່ວິນິມາດ ເອີຍ ເຊເວັ່ນເນາະ. ໄປຊອນ ເອີ ໄປຊອນ ເຊເວັ່ນກໍແມ່ນ. ພິງໃຫ້ ພິງໃຫ້ ດຶງໃຫ້ລູກ ພິງ ພິງ. ເພິ່ນຮ້າຍ ດຽວເພິ່ນຮ້າຍ ຍັງບໍ່ຮູ້ໂຕ ເຊັນແນນຕິ. ຄິວທີ 98 ຄ່າເຂົ້າເຢັນເດີ. ແມ່ນບໍ່ວະ 98 ແມ່ນຢູ່. ກິນເຄ້ກຫຼາຍໄປຈັກມື້ນັ້ນນະ. ຫຼິ້ນເອື້ອຍບິວເດີ ເອື້ອຍບິວຢູ່ເຮືອນນະ ກັບເອື້ອຍພັນ. ຈັກກິນຢານັ້ນດອກ ຄໍແຫ້ງອະ ລາວເວົ້າແຕ່ສຽງແຫບໆ ເຈັບຄໍສອງສາມມື້ ໄດ້ກິນຢາແກ້ຫວັດ. ນີ້ລາວໄດ້ມາແລ້ວພຸ້ນນະ ຍັງມາຜູ້ດຽວ. ເອີ ຜູ້ນັ້ນເນາະ ຜູ້ທີ່ອັນກິນໝູກະທະນຳເນາະ. ເອື້ອຍນ້ຳກໍມານະ ມາວັດພິງນະ ເອື້ອຍນ້ຳກໍມາພິງ. ຢ່າຫຼິ້ນນະລູກ ຢ່າຫຼິ້ນນະ. ເມຍລາວບໍ່ ເມຍລາວບໍ່? ເອີ ຜູ້ເສື້ອສີຊມພູນະ. ເຂົາໄປທາງນອກເຮືອນນັ້ນ. ເອີ ນັ້ນບໍ່ ໄປ ອອກມາຂ້າງນອກແລ້ວ ລະຫວ່າງລໍລົດ ພານ້ອງພິງມາເລາະຫຼິ້ນຂ້າງນອກກ່ອນ. ສຽງວຸ່ນວັ່ນວຸ່ນວັ່ນຢູ່ພີ່ນ້ອງ ຢູ່ໃນເນາະ ບໍ່ ຫູອອກຫູເຂົ້າເລີຍ. ທີມງານເພິ່ນກະ ລາວໃຕ້ເພິ່ນກະຄຸຍວຽກເພິ່ນຢູ່ພີ່ນ້ອງເນາະ ແລ້ວກະບໍ່ກ້າຖ່າຍເພິ່ນແດ່. ໄປເຂົ້າຫ້ອງນ້ຳ ທາງຮູບຜູ້ຍິງ ທາງໃນຮູບຜູ້ຍິງ ບໍ່ແມ່ນ ເບິ່ງແດ່ຮູບຜູ້ຊາຍນີ້ ຮູບຜູ້ຊາຍ ເບິ່ງແດ່ຫ້ອງນ້ຳນະ ຮູບຜູ້ຊາຍລູກ. ມາພີ້ ມາພີ້ ມາພີ້. ໄປ ເອື້ອຍບິວມາ ເອື້ອຍບິວ ເອື້ອຍບິວເມື່ອຍ ເອື້ອຍບິວບໍ່ຢາກມາທ່ຽວ ເອື້ອຍບິວບໍ່ຢາກໄປທຸຈາ. ໄປ ພານ້ອງພິງເຂົ້າຫ້ອງນ້ຳກ່ອນ. ງານເພິ່ນກະຖ່າຍຄລິບຂອງເພິ່ນຢູ່ພີ່ນ້ອງເນາະ. ບໍ່ກ້າຖ່າຍ ອາຍເພິ່ນ. ພີ້ລູກ ເຂົ້າເລີຍ ໄປ ເຂົ້າເລີຍ. ຖອດເປັນບໍ່ ຖອດໂສ້ງນະ? ພິງ ຖ່າຍຮູບນະ. ໄປ ພາພິງເຂົ້າຫ້ອງນ້ຳ. ຄ່ອຍໆ ຄ່ອຍໆ ລົ້ມ ລົ້ມ ຫົວເຂົ່າແຕກນະ. ລະວັງລົດເດີ ຢ່າອອກທາງ ອອກນອກເດີ. ພິງ ຄືລົດເອື້ອຍເຊີແທ້ນະ ນະ ລົດເອື້ອຍເຊີ. ໄດ້ແລ້ວ ໄດ້ບໍ່? ອອກສະບາຍຄືເລື່ອງພິງ. ມີເດັກນ້ອຍຂີ້ດື້ຜູ້ດຽວ. ບໍ່ໄປ ຢ່າລູກເອີຍ ນ້ຳເຂົ້າຫ້ອງນ້ຳ. ຍັງດີ. ເພິ່ນຂີ້ດື້ ເພິ່ນຂີ້ດື້ມີເພື່ອນແລ້ວ. ເດີນມາແຕ່ສະຫວັນ. ນັ່ງເອີ ພີ່ລູກ ລູກລາວເບິດບໍ່? ບໍ່ ຫຼານ ນີ້ຄື ຄືກັນເລີຍ. ຮ້ອນແດດ ຮ້ອນແດດ ຮ້ອນແດດບໍ່? ບໍ່ຈັກ. ຮະ? ດຽວມັນມີອັນນີ້ ດຽວມັນເປັນຝາເດ້. ໂອ້ ລູກລາວຜູ້ດຽວນີ້ບໍ່? ສາວດຽວກັນ. ຜົມງາມເນາະ. ມາຫຼິ້ນກັບນ້ອງພິງ ຫຼິ້ນກັນສອງສາມເທື່ອເດ້. ເຫັນຢູ່ນອນຢູ່ຕູບແຫຼະ ເຫັນຕອນສາວເງິນກັບອັນປ້າຕາ. ເຈົ້າເບິ່ງໃນກ້ອງນີ້ ຈັກຢູ່ທາງໃດ ຈັກຢູ່ໃນຫ້ອງນະ ຫ້ອງນັ່ງຫຼິ້ນນະ. ຫາໃນກ້ອງໃນຕູບນ້ອຍກໍເຫັນ. ເຫັນເຮືອນບຸກກໍໄດ້. ເຮົາແບບພໍປະມານເນາະ ບໍ່ໄປ ຫຍັງວະ ເວົ້າຫຍັງ? ໂອ້ ຫຼາຍ ເບິດແລ້ວເດ້ ເບິດແລ້ວ ເບິດແລ້ວ. ໄປຊູເອື້ອຍກິນນ້ຳເດີລູກເດີ ໂຕນີ້ເດີ. ອ່ະ ເຈົ້າ ອັນນ່າ ຊູເຊັດປາກນຳ. ສະບາຍ ຖົງໜ້ອຍໜຶ່ງ. ນິຍົມເນາະ ຊັ້ນເນາະ. ຄືວ່າບໍ່ໄດ້ແຊບສ່ຳຮ້ານທົ່ວໄປ ແຕ່ວ່າ ຍິງມາພີ່ລູກ ມີຫໍ່ບໍ່? ນັ່ງຢູ່ຮົ່ມພີ້ ເອົາໂຕະນັ່ງຮົ່ມພີ້ ມັນແດດ ມັນແດດ. ເອົາເຮຍນະ ເອົາເຮຍ ເອົາເຮຍ ຂະໜົມເຮຍ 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 ເອີ ເຮຍ ມັນເຮຍ ເອີ ເຮຍສາມອັນນະ. ເຈົ້ານີ້ອ້ວນມາກກໍປະມານ ເຈົ້າໃຫ້ຂໍ້ໄກ່ໃຫ້ລູກອ້ວນຈ້ະ. ແມ່ນຈ້ະ. ຂາຍດີເນາະ. ມື້ໜຶ່ງຄືຊິໄດ້ຫຼາຍລ້ານເນາະ 20 ລ້ານ. ມານັ່ງສັງເກດ ມານັ່ງແບບວ່າແຕ່ລະມື້ນັ້ນແບບນີ້ເດ້ ຂາຍດີ. ແກ້ວນັ້ນກໍວ່າຖືກຕິ 50 ໂລນະ. ຖ້າປັ່ນນະ 53 ຖ້າວ່າເຢັນນັ້ນເທົ່າໃດວະ ຖິ້ມໄດ້ 42 ເຢັນ. ເປັນເງິນໄທເກືອບ 100 ພຸ້ນເດ້ເນາະ. ຢູ່ໄທແພງຢູ່ບໍ່ເຫັນ ຮ້ານ 80-90 ບາດ. ປວດນອນ ຢາກນອນນີ້ ເປັນເນາະ 11 ໂມງ 12 ໂມງນີ້. ແຫບຄໍເດ້ ຄືແບບຄໍແຫບໆນະ. ຂ້ອຍເຊື່ອວ່າ ຄືເຈົ້າເຮັດແບບ ຂ້ອຍເຊື່ອວ່າເຈົ້າຊິບໍ່ໄດ້ເຮັດໃຫ້ຄົນຢູ່ສະຫວັນນຳແມ່ນບໍ່? ມັນຄົນລະປະເດັນກັນນະ. ເຄືອໃນເຮືອນນະ ບັກເຄືອ ມາສອງຖົງກໍຍັງເຫຼືອອີກຖົງໜຶ່ງ ແຕ່ບໍ່ຖົງໜຶ່ງມີຕູ້ແບ່ງ ແກງຂຽວຫວານຢູ່ເນາະ ຕອນກິນຢູ່ນີ້ບໍ່ສະໃຈ ນັ້ນເດ້ ຄ່ຳເດ້. ແບບອັນແມ່ອ້ວນມາໃຫ້ເຈົ້າ ຕື່ນເຊົ້າມາອຸ່ນເປັນຟອງເລີຍ. ເດີ ພີ່ ພີ່ ຢ່າແລ່ນ ເອື້ອຍໃຫ້ນະ ເອື້ອຍຖູເຮືອນນີ້ໄວ້ດ້ວຍ. ມາພີ່ ນັ່ງຢູ່ຊື່ ເອື້ອຍຖູເຮືອນລູກຫຼານ ເອື້ອຍຖູເຮືອນ ມັນເພິ່ນໃຫ້ຢູ່ນັ້ນດອກ. ເດ້ ນັ່ງລົງ ນັ່ງລົງ. ກະບູມແທ້ນະ ທ່ອງທ່ຽວ ບໍ່ຢາກ ແຕ່ເຮົາບໍ່ມີດິນນະ ແຕ່ເຮົາ ກິນນຳກັນ ກິນນຳກັນ. ເຮົາຈະຕ້ອງວິເຄາະເອົາວ່າ ເຮົາຊິ ຂີ້ແມວແທ້ ຂີ້ແມວບໍ່ນີ້. ມັນກໍຍັງ ຂ້ອຍເຫັນພາບ ຂ້ອຍພາຜູ້ຫຼັກຜູ້ໃຫຍ່ມາຫຼາຍ. ບໍ່ ເອື້ອຍເຂົ້າມາແລ້ວລູກ. ດຽວອັນນັ້ນໂຈນເອົາໄປໄດ້. ໃຫ້ຜູ້ໃຫຍ່ມາແຕ່ຕ່າງປະເທດພາທຸກຄົນ ເຮົາກໍຕ້ອງພາເຂົ້າສະຫວັນນີ້. ທີ່ຈິງເຂົາກໍຈະພາ ແພງໜ້ອຍເນາະ 110 ພັນແມ່ນ. ແມ່ນ ແມ່ນ ເຂົາຈະພາຢູ່ນີ້ ແຕ່ວ່າເຮົາກໍຕ້ອງພາເຂົ້າໄປ ແຕ່ແບບ ແມ່ນ.